ຄົນລາວສາມຄົນຖືກເຈົ້າໜ້າທີ່ຕຳຫຼວດໄທຈັບຕົວ ຍ້ອນປະກອບອາຊີບບໍ່ໄດ້ຮັບອະນຸຍາດ. ສຳນັກຂ່າວຂອນແກ່ນ Weekly News ຂອງໄທລາຍງານວ່າ ວັນທີ 15 ກັນຍາ 2025 ເວລາ 14 ໂມງ 40 ນາທີ, ສຳນັກງານຕຳຫຼວດແຫ່ງຊາດ ແລະ ສຳນັກງານຕຳຫຼວດກວດຄົນເຂົ້າເມືອງ ຊຸດປາບປາມກວດຄົນເຂົ້າເມືອງຈັງຫວັດຂອນແກ່ນ ໄດ້ເຂົ້າກວດສອບຮ້ານຂາຍເຄື່ອງຍ່ອຍແຫ່ງໜຶ່ງ ບໍລິເວນຖະໜົນໜ້າເມືອງ, ຕຳບົນໃນເມືອງ, ອຳເພີເມືອງຂອນແກ່ນ, ຈັງຫວັດຂອນແກ່ນ ຫຼັງໄດ້ຮັບແຈ້ງຈາກສາຍລັບວ່າ ມີການຈ້າງແຮງງານຕ່າງດ້າວຜິດກົດໝາຍ. ຜ່ານການເຂົ້າກວດສອບຮ້ານເຈ້ແຄດ ບໍລິເວນຖະໜົນໜ້າເມືອງ, ເຈົ້າໜ້າທີ່ພົບແຮງງານຕ່າງດ້າວສັນຊາດລາວສາມຄົນ, ຍິງໜຶ່ງຄົນ ກຳລັງຈັດລຽງສິນຄ້າຢູ່ພາຍໃນຮ້ານ, ຈຶ່ງຂໍກວດເອກະສານໜັງສືເດີນທາງ ແລະ ໃບອະນຸຍາດເຮັດວຽກ. ພົບວ່າສາມຄົນມີໜັງສືເດີນທາງ, ແຕ່ບໍ່ມີໃບອະນຸຍາດເຮັດວຽກຢ່າງຖືກຕ້ອງຕາມກົດໝາຍ. ຈາກການສອບສວນພົບວ່າ ທັງສາມໄດ້ເດີນທາງເຂົ້າມາປະເທດໄທດ້ວຍວີຊານັກທ່ອງທ່ຽວ ແລະ ຍັງຄົງໄດ້ຮັບອະນຸຍາດໃຫ້ຢູ່ໃນປະເທດໄທ, ແຕ່ມີການລັກລອບເຮັດວຽກໂດຍບໍ່ມີໃບອະນຸຍາດ, ເຊິ່ງມີຄວາມຜິດທາງກົດໝາຍຂອງໄທ. ເຈົ້າໜ້າທີ່ຈຶ່ງໄດ້ແຈ້ງຂໍ້ຫາເປັນບຸກຄົນຕ່າງດ້າວທີ່ເຮັດວຽກໂດຍບໍ່ມີໃບອະນຸຍາດ, ພ້ອມທັງນຳຕົວຜູ້ຖືກຫາທັງສາມ ສົ່ງເຈົ້າໜ້າທີ່ສອບສວນສະຖານີຕຳຫຼວດເມືອງຂອນແກ່ນ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ.